ສະບາຍດີທ່ານຜູ້ຊົມ, ອັນນີ້ຢູ່ເທິງພູນາກາຍເນາະ. ອັນນີ້ຄືບ້ານເຮືອນຂອງປະຊາຊົນຢູ່ເທິງພູນາກາຍ. ນີ້ບັນຍາກາດສາຍທາງເດີນີ້ເດີ, ຖ່າຍບັນຍາກາດເຮືອນຊານບ້ານແປ້ນຂອງປະຊາຊົນຢູ່ເທິງພູນາກາຍໃຫ້ເບິ່ງ. ເຮືອນປະຊາຊົນຢູ່ເທິງພູນາກາຍນີ້ ບັນຍາກາດ ຖ່າຍອ້ອມໆໃຫ້ເບິ່ງວ່າເຮືອນຂອງປະຊາຊົນຢູ່ເທິງພູມັນເປັນແນວໃດ. ນີ້ທ່ານຜູ້ຊົມ ຖ່າຍບັນຍາກາດເດີ ອ້ອມໆໃຫ້ເບິ່ງເດີ. ອັນນີ້ກໍວັດແຫຼະທ່ານຜູ້ຊົມ, ມີວັດມີວາແລ້ວໄດ໋ນີ້. ວັດເຂົາສ້າງໃໝ່. ອັນນີ້ກໍເປັນແມ່ນ້ຳຂອງນ້ຳອ່າງນ້ຳເທີນເນາະ ໄຫຼເຂົ້າມາເປັນແຫງ້ມເປັນແບບນີ້ເຂົ້າໄປ. ນ້ຳກໍຊົງຊິບໍ່ຂາດ ເພາະວ່າມັນເປັນອ່າງໃຫຍ່. ອັນນີ້ກໍເຮືອນປະຊາຊົນສາຍທາງ ຫາຊົມໄດ້ຍາກທ່ານຜູ້ຊົມ ບັນຍາກາດແບບນີ້. ບັນຍາກາດຫາຊົມໄດ້ຍາກເດີນີ້ເດີ ພູພຽງນາກາຍນີ້. ອັນນີ້ກໍເປັນໂຮງຮຽນທ່ານຜູ້ຊົມ ໂຮງຮຽນຂອງບ້ານ ຂອງໝູ່ບ້ານ. ເຮົາກໍຈະໃຫ້ເລາະໃຫ້ຊົມສະຖານທີ່ຕ່າງໆ. ນີ້ບັນຍາກາດອ້ອມໆ ໃຫ້ທ່ານຜູ້ຊົມເບິ່ງນຳກັນ. ມາຊົມໄລຍະ ແລະ ສະຖານທີ່ແບບນີ້. ສາຍທາງແບບນີ້ ກະຢູ່ແບບທຳມະຊາດແບບນີ້ແຫຼະ ເພາະວ່າຫົນທາງມັນຢູ່ເທິງພູເດ້. ຖ້າວ່າລົງໄປພຸ້ນກໍໄປຫຼັກ 20 ເນາະ, ຖ້າລົງມາທາງເບື້ອງເຮົາມານີ້ກໍເປັນທ່າແຂກ ໄປແຂວງຄຳມ່ວນ. ເຮົາກໍເລືອກເອົາເນາະວ່າທາງໃດມັນໃກ້ຫັ້ນນະ ເຂົາກໍຈະໄປທາງນັ້ນ ວ່າໄປຊື້ເຄື່ອງຢູ່ໃສມັນເໝາະ. ອັນນີ້ກໍປ້ຳນ້ຳມັນ. ອັນນີ້ກໍການສັນຈອນໄປມາຂອງລົດລາງກໍຫຼາຍໃດ໋ ລົດເກັງບໍ ລົດວີໂກ້ບໍຫັ້ນນະ. ລົດຈັກກໍແບບນັກທ່ອງທ່ຽວ ແບບຝຣັ່ງເຊົ່າລົດມານີ້ ມາທ່ຽວສະຖານທີ່ທ່ອງທ່ຽວຫຼາຍບ່ອນຫຼາຍທີ່ ຂອງເມືອງທ່າແຂກ ຂອງເມືອງນາກາຍ ຂອງເມືອງນາກາຍນີ້ກໍຫຼາຍ ບໍ່ວ່າເປັນອ່າງນ້ຳນີ້ ເຫັນບໍ່ ອ່າງນ້ຳ ກໍສາມາດທ່ຽວຊົມໄດ້. ນີ້ນະ ຖ້າວ່າຢູ່ເທິງໄປພຸ້ນອີກນະ ມັນຈະມີລົດ ຫຍັງເກາະ ບໍ່ແມ່ນລົດ ເຮືອຫາປາແມ່ນຫຍັງນີ້ ເຂົາຈະພານັກທ່ອງທ່ຽວຂີ່ຊົມສະຖານທີ່ຕ່າງໆໃນແມ່ນ້ຳ. ອັນນີ້ກໍເຮືອນຂອງປະຊາຊົນກໍເປັນແບບນີ້ແຫຼະ ຢູ່ເທິງພູກໍ ບັນຍາກາດກໍອາດຈະເຢັນເດ້ ເພາະວ່າມັນຢູ່ເທິງສູງກວ່າໝູ່ເດ້. ຄ່ຳໆມານີ້ເຢັນໄວ ບັນຍາກາດດີພ້ອມ.